ໄວ ເລື່ອງໄວນີ້ໄວ ໄວ ໄວຢູ່ ແຕ່ວ່າແບບເຂົາເວົ້າແບບບໍ່ແໜ້ນ ໄວ ໄວບໍ່ທົນບໍ່ທານ ບໍ່ໄດ້ມີແຕ່ວ່າຜູ້ໜຶ່ງຜູ້ດຽວໄດ້ເວົ້າເດ້ ຫຼາຍຄົນຢູ່ໃນບ້ານກັນ ຄືປູອັນນີ້ຄືກັນ ປູຕາກະໂລນີ້ມັນຊິໃສ່ປູນໜ້ອຍ ໂດຍ ປູອັນນ່າຕາກະໂລນີ້. ເປັນຈັ່ງໃດ ໄກ່ຕີກັນ ໂອ້ ບໍ່ໄຫວເດ້ໄກ່ນີ້ ອັນຕະລາຍພີ່ນ້ອງເອີຍເນາະ ຊ່ອງມາຍາວກໍໂດນຍ້ອນໄກ່ເນາະ ບໍ່ຈັນຕອນນັ້ນກໍໂດນຍ້ອນໄກ່ພີ່ນ້ອງເອີຍ ໄກ່ນີ້ຖືວ່າຕີກັນນີ້ບໍ່ໄດ້ເນາະ ຈັບຫິ້ວກໍບໍ່ໄດ້ ຊ່ອງຖືກປິດເລີຍພີ່ນ້ອງເອີຍ ຂອງມາຍາວໂດນໄປ 7 ມື້ ຍັງບໍ່ທັນໄດ້ກັບມາເນາະ ຂອງບໍ່ຈັນກໍສອງຄັ້ງພີ່ນ້ອງເອີຍ ເອົາ ມີແຕ່ກະຈາຍຄວາມສ່ຽງ ບໍ່ໃຫ້ເຂົ້າໃກ້ພີ່ນ້ອງເອີຍເນາະ. ເອົາ ມາທັກທາຍສະບາຍດີຕອນຄ່ອຍຄ່ຳລົງແລງ ທາງເຮືອນແຕງຈິງກ່ອນພີ່ນ້ອງເອີຍເນາະ ເປັນຈັ່ງໃດເພິ່ນແຈ້ງຂ່າວດີລະມາດຳເນີນການມື້ໃດເດ້ເນາະພີ່ນ້ອງເອີຍ ຖືວ່າຈົບສົມບູນແບບເດ້ນີ້ເນາະ ຮອບນີ້ ດູ ເປັນຈັ່ງໃດ ຍິ້ມເປີຍໆເນາະ ຖືວ່າ ໂອ້ ແປນເຮີ້ຍ ໂອ້ ຕັດໃໝ່ບໍ່? ໂດຍ ພໍຈັ່ງວ່າແນມເຂົ້າມາເຫັນເຮືອນຄັກເນາະ ໝາກມັນກິນເບິດແລ້ວບໍ່? ຍັງ. ໂອ້ ມົງໄຂ່ນົກຢູ່ເດ້ເນາະ ດຽວເຊັດໂຈນມື້ອື່ນນີ້ຈັ່ງຂຶ້ນກິນເນາະ ແຕ່ງປາແດກຄັກໆ ຍັງຢູ່ຕິປາແດກແຊບເຮົາ? ເບິດແລ້ວ ເບິດແລ້ວ ໂອ້ຍເນາະ ແຕ່ວ່າບໍ່ຢູ່ເຮົາກິນຈົນໝົດແລ້ວ ບໍ່ ໃຜກິນຫຼາຍແທ້ ໃຈດີບໍ່? ເອົາ ເອົາ ແປນແນມເຂົ້າມາເຫັນຄັກແນ່ບາດນີ້ເນາະ ເຫັນລົດເຫັນຫຍັງແນ່ ຄືວ່າໂອເຄບາດນີ້ ໂອ້ຍເນາະ ໄປນັ່ງພີ້ລະບາດນີ້ ນັ່ງຢູ່ເຮືອນຢູ່ຊານນີ້ມາ ໂອ້ຍ ລົງເບິ່ງ ນັ່ງນີ້ແຫຼະ ໂອເຄ ນັ່ງຫາ ໂອ້ຍ ນັ່ງນຳເຈົ້າຂອງເຮືອນຜູ້ໂຊກດີກັນພີ່ນ້ອງເອີຍເນາະ ຜູ້ຊິໄດ້ເຮືອນແລ້ວຫຼັງໃຫຍ່ສົມບູນແບບບາດທີນີ້ ໂອ້ຍ ເນາະ ເປັນຈັ່ງໃດ ມາ ມາ ໂອ້ ຄັກໆໆ ກ້ອນອິດໃຫຍ່ເນາະ ໂອ້ຍ ເອົາ ສະບາຍດີເດີພີ່ນ້ອງເອີຍເນາະ ພົບເຈີກັນຢູ່ເຮືອນນ້ອງແຕງຈິງມື້ນີ້ເນາະ ຊ່າງເພິ່ນມາເບິ່ງແລ້ວບໍ່? ມາເບິ່ງແລ້ວ. ເບິ່ງມື້ໃດ? ມື້ວານນີ້. ບໍ່ ໂອ້ ຊ່າງຜູ້ເກົ່ານະ ເທົ່າໃດນີ້ນະ? 130 ລ້ານ. ຕອນນັ້ນຄືວ່າ 120 ຄັນ 120 ກໍບໍ່ 125 ບໍ່? ຕອນນັ້ນ ຕອນນັ້ນ 125 125 ແຕ່ວ່າຊິໃຫ້ຕົກແຕ່ງນີ້ນຳ 25 ລ້ານ. ເປັນ 130 ລ້ານ. ໂດຍ. 130 ລ້ານນີ້ມີຫຍັງແດ່? ມີຫຍັງແດ່? ແລ້ວເບິດເລີຍ. ໂດຍ. ມີກະເບື້ອງນຳບໍ່? ມີ. ມີກະເບື້ອງ ຕາກະໂລ ຕົກແຕ່ງເສົາ ເບິດເລີຍ. ເບິດເລີຍ. ທາສີນຳບໍ່? ທາສີ. ສີກະທາ. ໂດຍ. ໂອ້ ແຕ່ວ່າເຄື່ອງເພິ່ນເບິດເລີຍເດີ? ຫຶ? ເຄື່ອງເດ້? ຍັງ. ບໍ່ແລ້ວ ອັນພວກອຸປະກອນເຄື່ອງນີ້ຂອງເພິ່ນລະຫວາ? ນີ້ນະ. ບໍ່ ນອກຈາກອັນນີ້ເດ້ ເພິ່ນບໍ່ໄດ້ໄລ່ອອກບໍ່ຊະນີ້? ໄລ່. ຫຶ? ຂອງເພິ່ນໝົດ. ອັນນີ້ວ່າຂອງເຮົາ? ຂອງເຮົານີ້. ເຮົາກໍບໍ່ໃຊ້ບໍ່? ໃຊ້. ເພິ່ນບໍ່ໄດ້ໄລ່ອອກບໍ່ຊະໂຕນີ້? ບໍ່. ຫຶ? ບໍ່ໄລ່. ເອົ້າ. ຄັນບໍ່ໄດ້ ກະດາກະເບື້ອງ ກະເບື້ອງເນາະ. ຄັນບໍ່ໄດ້ໃສ່ແບບນີ້ນະ ກະເບື້ອງນະ ມີແຕ່ປູນຊື່ໆ. ຄັນໃສ່ກະເບື້ອງລະບໍ່ໄດ້ຕັດອອກນີ້. ບໍ່? ໂດຍ. ອໍ ອັນນີ້ຄືໄລ່ລວມທັງດິນຈີ່ເຮົາພ້ອມນີ້ເນາະ? ໂດຍ. 130 ລ້ານ. ໂດຍ. ໂອ້ ຖືວ່າໜັກເຕີບເລີຍເນາະ. ເອົ້າ ນີ້ກໍຂອງເຮົາກໍມີບໍ່? ເອົ້າ ອັນຊື້ ສະເພາະຊື້ດິນຈີ່ເບິດຈັກລ້ານ ຈະລວມເບິດນີ້? ຮະ ດິນຊາຍ. ປໍ ໄວ້ ສົ່ງຊາຍ. ສົ່ງຊາຍ. ແມ່ນ. ເອົ້າ ສົ່ງຊາຍຍາມຄ່ຳບາດນີ້. ຊາຍ ດິນຊາຍ ແລ້ວກໍປູນຂອງລາວໝົດ. ຮະ? ດິນຊາຍກັບປູນຂອງລາວໝົດເບິ່ງ. ຂອງເພິ່ນລະວ່ານີ້? ໂດຍ. ອໍ. ບໍ່ໄດ້ຊື້ເດ້. ແຕ່ວ່າ 30 ລ້ານນະ ຂຶ້ນເຮືອນຢູ່ເລີຍ. ແຕ່ວ່າອັນນີ້ເພິ່ນບວກເຂົ້າເລີຍນີ້ເນາະ. ແມ່ນ. ບໍ່ໄດ້ຫັກລົບອອກບໍ່? ໂດຍ. ຮະ? ຈັ່ງວ່າເດີຊັ້ນ ມີຫຍັງແດ່ຊັ້ນ ອັນ ຮະ? ຍັງບໍ່ທັນໄດ້ປ້ອນຊ້ຳເບິດນັ້ນນະ. ຊາຍມາແລ້ວພີ່ນ້ອງເອີຍເນາະ ຍັງປຽກໆເລີຍນີ້. ໂອ້ ສົດໆໃໝ່ໆເລີຍ. ເນາະ ໃຫ້ຖອກບ່ອນໃດ? ຍັງບໍ່ຮູ້. ເຂົ້າໃນພຸ້ນລະ ເພາະວ່າຍັງຊິມີຫຍັງມາອີກຊະ. ຮະ? ແຕ່ວ່າຊິຄາອັນນີ້ຈັງເນາະ. ມາ 130 ລ້ານ. ລົດ ແຕ່ທາງນີ້ນະ ເຂົາບໍ່ໄດ້ກໍ່ທາງນີ້. ຮະ? ວັນນີ້ເຂົາບໍ່ໄດ້ກໍ່. ບໍ່ໄດ້ກໍ່ບໍ່? ໂດຍ. ອັນນີ້ແມ່ນບໍ່ໄດ້ກໍ່. ເອົາ ອຶບ ອຶບ. ມັນໄດ້ບໍ່ເນາະ? ຕັ້ງຫຼັກໃໝ່ກ່ອນເນາະ ເພາະວ່າມັນບໍ່ພໍດີຮ່ອມເຂົ້າ. ກະຖອກມຸມນັ້ນພຸ້ນແຫຼະ ເພາະວ່າຍັງຊິມີແຮ່ລາວວ່າມາຖອກອີກ. ແມ່ນ. ເພາະວ່າຖ້າຊິຖອກນອກເກີນ ມັນກະຊິບໍ່ມີໝ່ອງຖອກແລ້ວເນາະ. ໃຫ້ນ້ອງບອກເລີຍ ບັນໄດວາງໃຫ້ລາວຖອກເລີຍ. ແຕ່ວ່າລົມມັນຍັງເນາະ. ຕົງ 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 ຕົງເລີຍ. ນ້ຳມັນໜັກ ນ້ຳພໍແຮງເລີຍເນາະ. ມັນບໍ່ລຸນີ້ຖອນເນາະ. ຈັ່ງວ່າ ລາວຄືບໍ່ຕົງ. ໄດ້ຢູ່ເນາະ. ໂອ້ ໜັກຂະໜາດ. ປຽກເລີຍ. ໄປ ອັນໃດເນາະ ເລີຍ ໄປອ່າງເລີຍ. ຟັງແລ້ວແຫຼະເນາະ. ໃຈຕາ ມັນມີແຕ່ບ່ອນນີ້ເດ້ ຍັງຊິມີແຮ່ມາອີກເດ້ເນາະ. ເອົາຂຶ້ນມາຈາກນ້ຳໃໝ່ໆ ສົດໆເລີຍ. ບຸບ ບໍ່ໄດ້ເຮັດຫຍັງ. ໂອ້ຍ ເບິ່ງວ່າຈະວ່າແອ ມາແລ້ວອັນຈະວ່າໄປລະອີ່ຫຍັງເອົາ ເຮັດໄດ້ ຂີ້ຕະເມົາ. ອຶບ ເລີຍ. ຖາມລະວ່າແຮ່ມື້ນີ້ບໍ່ລະວ່າກັນບໍ່? ຮະ? ຫຼືວ່າມື້ອື່ນ? ຈັ່ງວ່າແຫຼະ. ແຕ່ວ່າເລື່ອງເງິນເລື່ອງຫຍັງເພິ່ນໄປອັນນັ້ນເອງເພິ່ນເນາະ. ເລື່ອງເງິນນັ້ນແບບວ່າລວມໝົດເລີຍເດ້. ເພິ່ນໄປຈັດການເອງເພິ່ນນີ້ເນາະ. ແມ່ນ ອັນນີ້ລະຂອງລະໝົດ. ແມ່ນ ຂອງລະເບິດ. ແມ່ນ ແບບວ່າ 135 130 ລ້ານ ແຕ່ວ່າກໍ່ທາງນີ້ທາງໜ້າບໍ່ໄດ້ກໍ່. ເອີ ສະບາຍດີ ສະບາຍດີເນາະ. ເອົາ ໂດຍ ໂດຍ ຖາມແລ້ວ ແຮ່ມາສົ່ງມື້ນີ້ບໍ່? ແຮ່ມາສົ່ງມື້ນີ້ບໍ່ອ້າຍ? ແຮ່ ເອົາຖ່າຍຮູບໄປກ່ອນ ໃຫ້ຜູ້ທີ່ວ່າ ຫີນຈະມາມື້ນີ້ລະບໍ່? ຫີນຈະມາມື້ນີ້ລະບໍ່? ເຈົ້າແປະ ວຽນ ມື້ອື່ນບໍ່? ຈັກລະບໍ່ຍັງພໍ ບໍ່ຮູ້ແນ່ນີ້ ໃຜໆກໍບໍ່ຮູ້ຄືສາວວຽດ ທີ່ໃຫ້ຮູ້ຈັ່ງໃດເນາະ. ຄັນວ່າມີນ້ຳ ມັນມື້ອື່ນລະລົງມືເຮັດເລີຍ. ຮະ? ນ້ຳມັນຕັນ. ເອີ ແຕ່ວ່ານ້ຳມັນທາງລຸງຄຳລະຍັງບໍ່ທັນມາເດີ. ຈະເອົາເຂົ້ານ້ຳບໍ່? ໂດຍ ລາວວ່າທາງຜູ້ໃຫຍ່ໃຈດີເພິ່ນນະເຂົ້າໃຫ້ນ້ຳປະປາ. ເຂົ້ານ້ຳປະປາ. ໂດຍ ລາວວ່າເຂົ້າສອງກ໋ອກ. ມັນຕ້ອງໃຊ້ນ້ຳປະປາຫຼາຍເດ້ເນາະ. ນ້ຳ ນ້ຳຕົວນັ້ນຕັນເລີຍເດ້. ມັນຕັນແລ້ວ. ໄດ້ 2 ອາທິດ 2 ອາທິດພຸ້ນ ເກືອບ 2 ອາທິດ. ມັນເບິດຫຼືວ່າຂີ້ເຫຍື້ອຕັນ? ໂອ້ ນ້ຳມັນຕົກເດ້. ນ້ຳ ນ້ຳມັນຄ່ອຍໂພດ ນ້ຳມັນຄ່ອຍ ມັນຂຶ້ນຄ່ອຍບໍ່ໄດ້. ໂດຍ ໂດຍ ເອົາ ແຍ່ ໃຊ່ ເຮົາລະບໍ່ຮູ້ລາວວ່າມື້ນີ້ເຂົາມາ ມື້ນີ້ເຮົາຊິຮຽນຄືນ ເອົາໄປກັບມື້ອື່ນ. ໂດຍ ໄດ້ ຊິໄດ້ເຮືອນງາມເລີຍເນາະ. ໂຕ ພ້ອມຂຶ້ນຢູ່ເລີຍເນາະ. ໂອ້ ເພິ່ນເຮັດນີ້ ກຳມະກອນເພິ່ນຫຼາຍບໍ່ນີ້? ບໍ່ ຄົນນຳລາວເອງ. ບໍ່ ຈັກຄົນຫວາ ຮູ້ຢູ່ບໍ່? ລາວເອົາສາມຄົນກຳມະກອນ ແຕ່ລາວເອົາບໍ່ເກີນ 10 ມື້ນະ ລາວເອົາ 15 ມື້ບໍ່ ໄປ 15 ມື້ ປະມານ 15 ມື້ແລ້ວ. ລາວວ່າຢ່າງສູງກໍ 15 ກໍບາງເທື່ອກໍ 10 ມື້ລະ ແລ້ວເດີ. ຄືວ່ານາຍວຽດນີ້ເພິ່ນເຮັດງານແບບເລັ່ງລີບດີເດ້ ເພິ່ນເຮັດແບບວ່າຈວດຈາດເດ້ເນາະ ແຕ່ວ່າກໍບໍ່ຮັບປະກັນເລື່ອງອັນນີ້ປານໃດເນາະ ເລື່ອງແຕກຫັກເພ. ເອົາ ເຮັດໄວ້ລະ ມັນກະຄຸນນະພາບມັນກະຊິບໍ່ຄ່ອຍອັນນີ້ປານໃດ. ແມ່ນ ແຕ່ວ່າຫຼາຍຄົນຢູ່ວ່າ ແຕ່ວຽດທີ່ລາວເຮັດໄປ ແຕ່ວ່າຢ້ານມັນບໍ່ແນ່. ມັນເສຍໂຕນີ້ໃດ໋ ວຽດນີ້ຢູ່ໃສກະໄວ ແຕ່ວ່າເລື່ອງຄຸນນະພາບເນາະ ຕາມທີ່ເຮັດຢູ່ໃນບ້ານຄືກັນ ເລື່ອງໄວງາມພາຍນອກນີ້ ແຕ່ວ່າເລື່ອງຄຸນນະພາບ ອັນນີ້ຕົວນັ້ນແຕກເລີຍ. ຄັນເສົານີ້ເຮົາເວົ້າ ເຮົາໃຫ້ລາວຕໍ່ເສົາໜຶ່ງສອງຕີນ ເຮົາໃຫ້ລາວໃສ່ ລາວບໍ່ເອົາຕີນດຽວ. ລາວວ່າຍັງຊິກໍ່ອີກເດ້ນະ. ຄັນໃສ່ສອງຕີນກໍຍັງໄຄນະ. ມັນກໍຕ້ອງຍຶດອີກຕົວໜຶ່ງເນາະ ເພາະວ່າມັນກໍອັນນັ້ນໂພດນີ້ ຊ່ວງຊິຕົກປຸຊ່ຳນີ້ ສາມເສົາພຸ້ນນະ ເນາະ ສີ່ບໍ່ ສາມ. ເອົ້າ ລາວວ່າມື້ນັ້ນນະ ລາວເວົ້າ 125 125 ແຕ່ ແລ້ວມັນເລີຍ ລາວເວົ້າ ບໍ່ໄດ້ໃສ່ນັ້ນ ກະປູກະໂລ ເອົາຂຶ້ນອີກໜ້ອຍໜຶ່ງ. ບັດນີ້ລາວມາເວົ້າປິ່ນຄວາມ ລາວເວົ້າບໍ່ອີກທາງນອກ ລາວເວົ້າລວມທາງໃນຊື່ໆ ລາວເວົ້າ. ເຮົາເວົ້າ ເຮົາຖຽງ ເຮົາວ່າເປັນຫຍັງເຈົ້າເວົ້າປິ່ນຄວາມໄວເດ້ ເຮົາວ່າ. ແມ່ນ ອໍ ທີແລກເພິ່ນເວົ້າລວມໝົດເລີຍ ລວມໝົດເລີຍ 25 25. ບັດນີ້ລະມາເວົ້າປ່ຽນວ່າ 130 ນີ້ຕົກແຕ່ງ ຕົກແຕ່ງອີກ. ຈະມາ ລາວຢາກໄດ້ນະ ເສົາໜຶ່ງນະ 2 ລ້ານ. ໃຊ່ໄໝ? ໂດຍເນາະ. ເອົາ ສອງຢ້ຽມຄືກັນ ແຕ່ເປັນຫ້າ ບັດນີ້ສາມສີ່ອີກ. ຮະ? ຫ້າ ຫ້າ ບັດນີ້ນະວ່າ ລາວວ່າບໍ່ແມ່ນ ເອົາສີ່ເດ້ ລາວວ່າລາວນັບອີກເທື່ອ ສາມອີກ. ລາວວ່າວຸ້ນ ລາວຖຽງນຳອາຈານລາວ ລາວວ່ານຳວຽດ ບັດນີ້ເຮົາເວົ້າເຈົ້າປິ່ນນັ້ນໜຶ່ງ ແຕ່ທຳອິດວ່າຫ້າ ທີ່ໄປນັ່ງພີ້ລະ ໄປນັ່ງໃກ້ແມ່ເຈົ້າໄປ ຈະໄດ້ຍິນສຽງ. ເຮົາເວົ້າບໍ່ໄດ້ ເຈົ້າເວົ້າແບບນັ້ນ. ເຮົາ ຄືເຮົາແຫຼະຈ້າງເຈົ້າ ກໍເຮົາຈະໄດ້ງາມເນາະ. ບັດນີ້ປິ່ນໜຶ່ງໜຶ່ງ ເຮົາເວົ້າບໍ່ໄດ້ ເຈົ້າເຮັດແບບນັ້ນ. ອາຈານລາວ ບັດນີ້ອາຈານລາວວ່າ ຄັນເຈົ້າບໍ່ເຊື່ອກໍຈະເບິ່ງຢູ່ໃນຄລິບນີ້ ເຈົ້າເວົ້າແລ້ວຊຸດກ່ອນ. ລາວເວົ້າໄວເລີຍລະປິ່ນຄວາມ. ຄືກະໂລຄືກັນ ລາວເວົ້າແຕ່ທຳອິດຫ້ອງນີ້ໃຫ້ລະລະຫ້ອງໜຶ່ງ. ບັດແລ້ວບໍ່ໄດ້ລະລະ ບັດແລ້ວກໍຊ້ຳບໍ່ໄດ້ລະລະນັ້ນ ລາວໄລ່ແພງເນາະ. ແພງໂພດລາວໄລ່. ເປັນກອງຊາຍ ເນາະ ຈັ່ງວ່າແຫຼະ ນີ້ກໍໄດ້ ຄືວ່າແລ້ວມັນ ຫຼາຍຄົນຢູ່ວ່າ ໂອ້ຍ ເສົາຈະເປັນແບບນີ້ເປັນຕາຢ້ານອັນນີ້ແຫຼະ ເພິ່ນວ່າ. ເຮົາກໍຄິດຢ້ານຄືກັນນັ້ນແຫຼະ. ບໍ່ ແຕ່ວ່າມັນກໍຕ້ອງຍຶດອີກຢູ່ນີ້ນະ ເພາະວ່າມາມື້ນີ້ນະ ມື້ນີ້ຫຼືວ່າວານນີ້ ຢູ່ເມືອງພີນ ວ່າວານນີ້ບໍ່? ວານນີ້ບໍ່? ໂດຍ ມານີ້ ວານນີ້ຈຳລາວ ເຮືອນໄປເບິດ ເສົາໄຟຟງໄຟຟ້ານີ້. ເຮືອນນີ້ປິວໄປເບິດແບບນີ້ ແບບເຮືອນໃໝ່ໆ ຫຼັງໄມ້ຫຼັງຫຍັງ ເສົາໄຟຟ້າ ໄຟແຮງສູງນີ້ ໂດຍ ລົ້ມສີ່ຫ້າເສົາ. ໂດຍ ທາງມານະ ແຕ່ວ່າບໍ່ມີຝົນນະ ແຫ້ງກຸນໆ ຜ່ານມາ ວ່າຄືນນີ້ຕອນແລງຊ່ຳນີ້ລະຝົນຕົກອີກ. ແຕ່ລົມບໍ່ໄດ້ແຮງ. ດຽວກໍປະຕະວັນກວດ. ເນາະ ໂດຍ ໂດຍ ເຮືອນເຮົາແຮງກະແຕກແລ້ວ ແຮງຕິດສາຍໄຟ. ໂດຍ ແຕ່ວ່າອີງຕາມເພິ່ນ ວັນເພິ່ນມັນຊິລົງເນາະ. ມີແຕ່ວ່າເພິ່ນກໍ່ຂຶ້ນແລ້ວກໍໃຫ້ເພິ່ນກໍ່ທັບດີໆນັ້ນເນາະ. ໂດຍ ຍຶດມັນແບບນີ້ ລົມອຸ້ມໄປນີ້ ຫ້ວຍ ລົມມາມັນບໍ່ໄດ້ຢູ່ໄດ້ຊ່ຳນີ້. ເຮົາຊິໃຫ້ລາວກໍ່ຂຶ້ນທາງເຫຼັກອັນລະເສົາ. ແລ້ວວ່າຊິໂບກໃໝ່ ໂບກໃໝ່ ເຮັດມື້ນີ້ບໍ່ໄດ້ແລ້ວ ເຂົາຢ້ານ. ໄດ້ເຮືອນໃໝ່ກໍຊ່ຳບໍ່ໄດ້ ໄດ້ຫັ້ນລະ ຢ້ານເນາະ. ໂດຍ ເນາະ. ບັດນີ້ລາວເຊົ່າສາມເສົາຫັ້ນ ຂໍ 5 ລ້ານ ເສົາໜຶ່ງ 2 ລ້ານ. ບັດນີ້ລະຕໍ່ລາຄາ ຫຼືໃຫ້ລ້ານໜຶ່ງ. ບັດນີ້ເຮົາຕໍ່ ເຮົາວ່າຈະເອົາຫຍັງກໍແພງໂພດ ຫຼຸດແດ່ກວ່າ ເຫັນວ່າເພິ່ນຊ່ອຍກໍໄດ້. ເຮົາຄືບໍ່ຫາເອົາຜູ້ອື່ນຊະ? ຫາຜູ້ອື່ນແບບວ່າລະ ພໍຈິງລະບໍ່ຮູ້ຈັກກຳມະກອນ. ລະບໍ່ຮູ້ຈັກເບິ່ງກຳມະກອນ. ຖ້າເອົາຜູ້ອື່ນກໍອາດຈະບໍ່ແພງປານນີ້ ນະ ແຕ່ວ່າຄັນແບບວ່າຄືເພິ່ນອາຈານລາວກັບ 1,500 ກໍເຮົາບໍ່ໄດ້ຕິດອກ. ເຮົາບໍ່ຮູ້ຈັກ ຄັນວ່າຈ້າງຄົນລາວກໍຈ້າງ ຖືກກໍເອົາຖືກຫັ້ນລະ ໃຫ້ເຊົ່ານີ້ ຈະບ້ຽວໝົດ. ແພງໂພດ ເຮົາບໍ່ມີເງິນ. ບໍ່ ລາວເຮົາກໍເຮັດງາມຢູ່ ງາມເນາະ ລາຄາກໍຖືກກວ່າ ແຕ່ວ່າເຮົາແບບພໍເຂົາຕົວຈິງລາວບໍ່ເປັນຫາ ລາວບໍ່ຮູ້ຈັກ. ອັນນີ້ກິນຫຼາຍເດ້ ອັນຄ່າເພິ່ນກິນຄ່ານີ້ກິນ ແພງໂພດນະ ແພງໂພດ ແພງຢູ່ແລ້ວ. ໜຶ່ງໃນນັ້ນສອງມາລະ ຢ້ານເພິ່ນວ່າ ຢ້ານວ່າແບບວ່າທີມງານເພິ່ນຢາກເຮັດໄວລະ ເພິ່ນຢາກຫາບ້ານ ຢ້ານມີວຽກທີ່ເພິ່ນຢາກໄປທາງໃໝ່. ແບບໜຶ່ງຄິດແນວນັ້ນແດ່. ບໍ່ດອກເນາະ ແລະອີງຕາມຜູ້ອັນນ່າ ເຈົ້າຂອງອັນ ຜູ້ເພິ່ນອັນນ່າໃຫ້ເຮັດຫັ້ນລະເນາະ. ຄືລຸງເຮີມ 1,500 ຊຸດກ່ອນກະຫາຊ່າງເພິ່ນລົງ ເຮົາກະບອກລາວຫາເນາະ ຕາມແຕ່ໃຈລາວ. ບັດນີ້ລາວເວົ້າວ່າຊ່າງນັ້ນກະບໍ່ມີຈັກ ເຮົາເລີຍທຳວຽກນີ້. 130 ລ້ານເນາະ. ໂດຍ ເຮົາກະລົມຮູ້ແລ້ວນຳ ພໍເຈັງວ່າແພງໂພດລາວເອົາ. ແພງເກີນເນາະ. ແພງອີ່ຫຼີ. ມັນ 130 ນີ້ມັນ 200,000 ປາຍພຸ້ນເດ້. ໂດຍ. 200,000 ຂໍ້ເສຍກັບຂໍ້ຫຼາຍ. 200,000 ປາຍພຸ້ນແຫຼະ. ໜຶ່ງສອງມາລາວຕີນຳຈັກນີ້ເດ້. ຈັກລາວຕ່າງຫາກອີກ ຄັນລາວເວົ້າຄັນມີໄຟຟ້າກະບໍ່ໄດ້ແພງປານໃດລາວວ່າ. ຈັກກະຍັງບໍ່ໄດ້ໃຊ້ຕິ ກໍ ບໍ່ຮູ້. ຈັກນີ້ຍັງບໍ່ໄດ້ໃຊ້ຫຍັງນະ ກໍເພາະວ່າຍັງບໍ່ໄດ້ໃຊ້ຈັກ. ແຕ່ວ່າແພງໂພດ. ເພາະວ່າຕົວໃຊ້ຈັກນີ້ລາວໃຊ້ໄປແລ້ວນີ້ ໃຊ້ມາແລ້ວ. ຕົວກໍ່ນີ້ບົງກົບກໍໄມ້ລາວວ່າ. ໄມ້ ພຸ້ນຊິໃຊ້ຈັກນະ ມີແຕ່ຕອນຕັດກະເບື້ອງ. ໂດຍ. ຕອນຕັດກະເບື້ອງເນາະ. ເບື້ອງເຮົາຈະເອົາໃຫ້ ກະເບື້ອງ ຮະ ກະໂລຫັ້ນແຫຼະ ຕາກະໂລຫັ້ນແຫຼະ. ຕາກະໂລຫັ້ນແຫຼະ. ຂ້ອຍກໍງົງຄືກັນ. ນັ້ນແຫຼະ ຕອນເພິ່ນຕັດນັ້ນແຫຼະ. ໂດຍ ມີແຕ່ລາວໃສ່ຕັດກະໂລຫັ້ນນະ. ແມ່ນ ລາວໃສ່ຈັກ ເນາະ. ກະໂລ ແຕ່ຢ່າງອື່ນລາວຄືບໍ່ ລາວບໍ່ໄດ້ໃສ່ຈັກ. ບໍ່ໄດ້ໃຊ້ກໍເນາະ. ທາງນີ້ນະລາວເວົ້າ ລາວຊັ້ນບໍ່ໂລບຫັ້ນນະ. ທາງນີ້ວ່າໃສ່ແປ້ນໝົດ ຄັນສັກຊີລະສັກຊີໃບ ໄປເອົາ ລາວໄປເອົາສັກຊີຕົວນີ້ ເຮົາບໍ່ເຫັນເດ້ ສັກຊີເກົ່າຕົວນັ້ນ ສັກຊີຕົວນີ້ແຫຼະ. ອັນນັ້ນລາວຫາຍມື້ນັ້ນ ລາວຈຶ່ງວ່າ ເຈົ້າເຮັດແນວນີ້ບໍ່ໄດ້. ເຈົ້າເຮັດບໍ່ຄ່ອຍແນວນີ້ກໍເຈົ້າເຮັດ ຖາມກ່ອນແມ່ ພໍບໍ່ພໍກໍຖາມກ່ອນ. ບໍ່ແມ່ນວ່າອີງຕາມເຈົ້າຢາກໃຊ້. ເຮັດຂີ້ໂລບເນາະ. ໂດຍ. ພໍ່ຂ້ອຍບອກວ່າ ປ່ຽນໃໝ່ເດີ ລາວວ່າ. ບັດນີ້ລາວເຮັດຕົວນີ້ ພໍຈຶ່ງໃຫ້ອອກຄືນນະ ສັກຊີຕົວນັ້ນ. ແນວນີ້ລະວຽກນະ ມັນຢາກອັນນັ້ນແດ່ເນາະ. ໂດຍ. ຢາກຂີ້ໂກງແດ່. ຂີ້ໂກງແດ່. ເຮັດໄວ ເລື່ອງໄວນີ້ໄວ. ໄວຢູ່ ແຕ່ວ່າແບບເຂົາເວົ້າແບບບໍ່ແໜ້ນ. ໄວບໍ່ທົນບໍ່ທານ. ບໍ່ໄດ້ມີແຕ່ວ່າຜູ້ໜຶ່ງຜູ້ດຽວໄດ້ເວົ້າເດ້ ຫຼາຍຄົນຢູ່ໃນບ້ານກັນ. ຄືປູອັນນີ້ຄືກັນ ປູຕາກະໂລນີ້ມັນຊິໃສ່ປູນໜ້ອຍ. ໂດຍ. ປູອັນນ່າຕາກະໂລນີ້ ມັນຊິໃສ່ປູນໜ້ອຍ ມັນຊິບໍ່ໃສ່ປູນຫຼາຍ ແລ້ວມັນຊິໂຄ້ງ ປົກໆໆ. ບໍ່ ແບບວ່າຄືເຮົາຈະບໍ່ເຄີຍໄດ້ເຮືອນ ຈະວ່າບໍ່ໄດ້ ເຮົາບໍ່ເຫັນເຂົາເຮັດເຮືອນເດ້ ບໍ່ເຄີຍໄດ້. ແຕ່ວ່າແບບວ່າຄືພວກນ້ອງໆກໍເຄີຍເຮັດເຮືອນ ກໍພວກນ້ອງໆເວົ້າກໍບໍ່ຜິດ ເຮົາບໍ່ຮ້າຍ. ອັນນັ້ນບໍ່ຖືກ ເຮົາໄດ້ກໍໄດ້ ເຮົາແບບວ່າວຽດໂລບກໍຖືກ ເຮົາບໍ່ເປັນເດ້. ຕາມແຕ່ລາວຢາກເວົ້າ ເຮົາບໍ່ຮູ້ຈັກ. ແລ້ວກໍເວລາມັນສາບ ຫຼືວ່າເວລາໂບກເນາະ ຕ້ອງເບິ່ງນຳ ບາງເທື່ອ ໂດຍ ເພິ່ນຢາກປະຢັດເຄື່ອງເພິ່ນ ເພິ່ນ ໂດຍ ຕ້ອງໂບກບາງເດ້. ໂດຍ. ແນວນີ້ບຽດນະ ແລ້ວມັນກໍຊິແຕກໄວ. ແບບວ່າຄືພໍ່ເຂົາຕົວຈິງລາວບໍ່ເປັນ ຄືເອື້ອຍກໍບໍ່ເປັນຄືກັນ ບໍ່ເຄີຍເຫັນເຂົາເຮັດເຮືອນ. ໂດຍ ໂດຍ. ແຕ່ວ່າຊຸມນ້ອງເຄີຍລະ ຊຸມ ນ້ອງເວົ້າກໍບໍ່ໄດ້ຜິດ ບໍ່ຖືກກໍໃຫ້ຊຸມນ້ອງເວົ້າໂລດ. ເນາະ ບໍ່ເວົ້າແລ້ວເນາະ. ຕ້ອງບອກແລ້ວ ເຮົາເສຍເງິນເນາະ ເຮົາກໍຢາກໄດ້ງາມຫັ້ນແຫຼະ. ໂດຍ ມີແຕ່ວ່າໃຫ້ທາງພຸ້ນແຫຼະ ທາງອາຈານລາວພຸ້ນແຫຼະ ເພິ່ນຕິເອົາເນາະ ທາງບ່າວບຸນບໍ່ ທາງລາວກໍບອກເຊົ້ານີ້ ເຂົາວ່າ ແລ້ວແຕ່ເຈົ້ານະນ້ອງເອີຍ ເຈົ້າເວົ້າເອົາໂລດ ລາວ ແລ້ວບໍ່ຖືກກໍເຈົ້າຕິກໍບໍ່ ເພາະວ່າງົບໃນສ່ວນນີ້ທາງອາຈານລາວ ລາວຮັບເບິດແລ້ວຫວາ? ໂດຍ. ເພາະວ່າໃຫ້ລາວເປັນຜູ້ ສີຄືກັນ ດູແລ ສີເຮືອນ ສົມມຸດວ່າທາສີແລ້ວປີໜຶ່ງລອກແລ້ວບໍ່ໄດ້ແບບນັ້ນເນາະ. ບໍ່ໄດ້ແລ້ວເນາະ. ແຕ່ອາຈານລາວລາວເວົ້າແລ້ວ. ໂດຍ ໂດຍ. ວຽກນີ້ບໍ່ນະ ຄັນເຮົາເວົ້າແຕ່ຊີວິດນະ ແບບເພິ່ນເຮັດແລ້ວ ແລ້ວເວົ້າມັນບໍ່ໄດ້ ເພິ່ນຈະໄປທາງໃໝ່ໂລດ. ແລ້ວອັນນັ້ນເພິ່ນວ່າແນວໃດ? ເພິ່ນຍັງບໍ່ຈົບເນາະ. ແບບວ່າເພິ່ນວ່າໃຫ້ທີມງານເມືອ ເພິ່ນຄິດໃຫ້ທີມງານເມືອກ່ອນເນາະ ເພິ່ນຈັ່ງເວົ້າ ແບບວ່າເພິ່ນເວົ້າ ຊິເວົ້າແພງ ກໍຄືວ່າເຂົາລົງໃນເຟສບຸກເດ້. ເຂົາຄິດແນວນັ້ນ. ຄັນເພິ່ນກັກແມ່ນລົດພອດ ກໍຈະພາເມືອ ໄປຈະນະ ເພິ່ນຈັ່ງວ່າໃໝ່. ແລ້ວມັນກໍຕ່າງຝ່າຍຕ່າງຊ່ອຍກັນຫັ້ນແຫຼະ ມັນຕ່າງຝ່າຍຕ່າງບໍ່ໄດ້ຕັ້ງໃຈເດ້. ເພິ່ນເອົາກໍຄືຢາກແພງເນາະ. ຄັນເອົາແພງເກີນມັນກໍເປັນໄປບໍ່ໄດ້ເນາະ. ເຮົາກໍບໍ່ໄດ້ຕັ້ງໃຈ. ຊຸດກ່ອນລາວເສຍ 5 ລ້ານ. ກໍລົດຕົວນີ້ກໍຜູ້ກັບລົດພອດນີ້ ລູກລາວເຮັດຂາດພອດດິນໄຜພຸ້ນ. ເນາະ. ອັນນີ້ເພິ່ນກໍຄືຊິວ່າແພງ. ບໍ່ແພງກໍເຮັດໄດ້ ໂຕຄືເຮົາບໍ່ມີເນາະ. ເພາະວ່າມັນກໍບໍ່ມີໃຜຢາກໃຫ້ມັນຂາດດອກ ແນວມັນເສຍເງິນເນາະ. ໂດຍ. ຄືວ່າຍັງເລິກຢູ່. ເອົາ ຈັ່ງໃດກໍຟັງນຳກັນພີ່ນ້ອງເນາະ. ແຕ່ຜົວເຮົາຂໍແລ້ວ ເມື່ອກີ້ນີ້ຜົວເຮົາວ່າ ລາວກໍບໍ່ມີ ໜຶ່ງສອງມາທາງອ້າຍເພິ່ນກໍພອດກໍ ເຂົາຈ້າງເພິ່ນມີແຕ່ລ້ານດຽວ. ຈຳຊິເອົາລາວ 2 ລ້ານ ລາວກໍຊິເອົາຫຍັງຕິ? ໂດຍ. ຜົວເຮົາເວົ້ານຳຈີນນັ້ນ ແຕ່ລາວວ່າພາກ່ອນ ໂທຖາມຫົວໜ້າກ່ອນ ລາວວ່າ ຖ້າຜົວວ່າຈະເອົາຫຼາຍກໍລາວກໍບໍ່ມີເງິນດອກ ລາວຈ້າງເຂົາມີແຕ່ລ້ານດຽວນະ. ຈ້າງລ້ານໜຶ່ງ ບັດຊິມາເອົາ 5 ລ້ານ ຊິເອົາໃສເນາະ? ໂດຍ ມັນກໍສ່ຳບໍ່ໄດ້ເຮັດຫຍັງເລີຍເນາະ. ເພິ່ນຈະຢາກໃຫ້ລຳກີ້ນີ້. ໄດ້ຄືວ່າແຫຼະ. ເອົາຊະເນາະ ດຽວຈັ່ງໃດກໍເບິ່ງນຳກັນວ່າຊິເປັນຈັ່ງໃດເນາະ. ໂດຍ. ເອົາ ດີໃຈນຳເນາະ ຊິໄດ້ແລ້ວ ໄດ້ຢູ່ເຮືອນຫຼັງໃໝ່ ຊິບໍ່ໄດ້ປຽກໄດ້ຫຍັງເລີຍເນາະ. ເອົານະ ກໍຄືວ່າວຽດເພິ່ນກໍ່ມາແລ້ວນີ້ນະ ເພິ່ນໃສ່ກໍອັນນັ້ນກະດານເອົາເນາະ. ແມ່ນ ອັນນີ້ໃສ່ໄມ້ຊະລາເອົາເນາະ. ມີແຕ່ວ່າເຮັດແລ້ວແລ້ວ ລໍເບິ່ງແຕ່ວ່າຝົນມັນຮົ່ວບໍ່ເທິງໆເນາະ. ໂດຍ. ມັນຮົ່ວກໍແມ່ນໃຫ້ເພິ່ນແກ້. ໂຕນີ້ນະ ຕ້ອງໃຫ້ຄອຍໃຫ້ເພິ່ນຕາມເດ້ ໂຕນີ້ຝົນຮົ່ວເພິ່ນຫຍັງນະ. ໂດຍ. ເນາະ ໄປຊະ ດຽວໄປຟັງທາງນັ້ນອີກກ່ອນເດີ. ສະບາຍດີ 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 ສະບາຍດີເນາະ. ໃຫ້ເຈົ້າພໍ່ເຈົ້າໄປໃສ? ລາວໄປຊາຍແດນ ປາໂທລະສັບ. ໄປຊາຍແດນເນາະ. ລາວບໍ່ຮູ້ຊະນະ ວຽດມາສົ່ງໃຫ້. ໂດຍ ໂດຍ ມື້ນີ້ເພິ່ນມາສົ່ງຊາຍກ່ອນເນາະ. ໂດຍ. ແຕ່ວ່າມື້ອື່ນເຊົ້າຂອງມາເບິດບໍ່ ເພິ່ນຈຶ່ງເຮັດນະ. ໂດຍ ໂດຍ ໄປຊະພີ່ນ້ອງເນາະ. ອັນນັ້ນເພິ່ນກໍກຳລັງໂອ້ລົມກັນອີກຕື່ມ ທີ່ສຽງເພິ່ນໄດ້ເນາະ. ໄປ ໄປຊະພີ່ນ້ອງ ຈັ່ງໃດກໍອຳລາແລ້ວ ພົບເຈີກັນໃໝ່. ຂອບຄຸນ ຂອບຄຸນພີ່ນ້ອງ FC ເດີ ທີ່ຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີເດີ ໄປ ບາຍບາຍ.